ສະຫະປະຊາຊາດແຮ່ງໄກ. ສະຫະປະຊາຊາດເຕັມແຕ່ຄອມມິວນິດຈີນຢູ່ຫັ້ນ. ອາເມລິກາເຂົາກໍຈົນເບື່ອ ຈົນເຂົາຕັດງົບປະມານຈັກສ່ຳໃດແລ້ວ ຈົນເຂົາຕັ້ງອົງກອນສັນຕິພາບຕ່າງຫາກອີກ. ແຕ່ໂດນັລ ທຣຳ ລາວຕັ້ງອົງກອນສັນຕິພາບຕ່າງຫາກອີກເດ້ນະ. ລາວບໍ່ເອົາສະຫະປະຊາຊາດໃດ໋ ລາວບໍ່ໄດ້ເຊື່ອສະຫະປະຊາຊາດ. ເປັນຫຍັງຊິເອົາງົບປະມານໃຫ້ສະຫະປະຊາຊາດໄປຜານເງິນຊື່ໆ? ຈັກປີມາແລ້ວໃຫ້ເງິນນະ? ຈາກ 48 ລ້ານ ຕັດລົງມາເຫຼືອ 8 ລ້ານດຽວນີ້ 8,000 ລ້ານແມ່ນບໍ່? ແມ່ນ 8 ລ້ານເດ້ 8,000 ລ້ານ. ຢ່າງສະໝໍລະພູມການຍຶດທີ່ລາງເຊິນ 913 ທີ່ສົ່ງທະຫານຫວຽດນາມໃຕ້ໃຫ້ເປັນລົບດ້ວຍຕົວເອງໃນດິນແດນຂອງລາວ. ອັນນີ້ໜູຮຽນມານະຄະ. ລຸງຢູ່ໃນຫັ້ນເດ້ ລຸງຢູ່ໃນຫັ້ນເດ້. ກໍຍັງວ່າລຸງຂຶ້ນໄປຕີຢູ່ນັ້ນ ຂຶ້ນໄປຕີລັດຕັດກັນນັ້ນນະ. ອາເມລິການະ ຕອນນັ້ນເຂົາຊິໄປແລ້ວ ຫວຽດນາມໃຕ້ຈຳເປັນໄດ້ເຮັດ ເຂົາກໍຕີເຂົ້າໄປກໍໄດ້ຫຼາຍ ຫາກແຕ່ລັດຖະບານອາເມລິກາຖອຍແລ້ວ ເປັນສຸດທ້າຍແລ້ວເຂົາຖອຍຫັ້ນນະ. ອາເມລິກາເຂົາ ມັນບໍ່ແມ່ນບ້ານເຂົາເດ້ ເຂົາບໍ່ໄດ້ຮູ້ຈັກວ່າມາເພື່ອຫຍັງຊ້ຳອີກ. ທະຫານອາເມລິກາຕອນນັ້ນນະ ມັນບໍ່ຢາກມາຕາຍໃດ໋ ມັນບໍ່ຢາກທຸກຢາກຍາກໃດ໋ ເຫັນບໍ່ລະ? ມັນຂີ່ໃສ່ປ່າຍັງບໍ່ເປັນໃນອາເມລິການະ ມັນຕ້ອງເອົາໂຕເລັດໄປນຳໃດ໋ ເອົາຫ້ອງນ້ຳໄປນຳໃດ໋ ມັນໄປລົບຕອນນັ້ນມັນເປັນແບບນັ້ນເດ້. ແຕ່ດຽວນີ້ອາເມລິກາມີບົດຮຽນຫຼາຍແລ້ວ ບໍ່ແມ່ນແບບເກົ່າແລ້ວ. ແກວນີ້ນະ ລຸງຂຶ້ນໄປຫ້ວຍຊານບ້ານເຟືອງນີ້ນະ ມັນຕາຍຄາປືນອັນເດເຊອາມັນນະ ມັນໃສ່ໂສ້ເດ້ ມັນເອົາໂສ້ມັດໄວ້ເດ້. ຊິໄປແນວໃດກໍຕາມແລ້ວ ທະຫານມັນເອົາມາ 2 ລ້ານຄົນ ທະຫານອາເມລິກາມີແຕ່ເທົ່າໃດ? ບໍ່ຮອດແສນຄົນໄປ 60,000 ຄົນ. ເອົາ ສົມມຸດວ່າສົ່ງໄປ 60,000 ຄົນ ມັນເອົາມາ 2 ລ້ານ ເຈົ້າກໍຄິດເອົາແຫຼະ. ລາວເຮົາຍັງຕີຂຶ້ນໄປຊະນະເດ້ ຕີຂຶ້ນໄປຈຳພຸ້ນເດ້ ຈຳເຊໂປນພຸ້ນເດ້ ຈຳຕະໂຂງພຸ້ນເດ້ ຂຶ້ນໄປນະ ລາວຕີຂຶ້ນໄປຊ່ອຍນະ. ທະຫານກອງພົນນ້ອຍທີ 7 ທະຫານທີມຫຼາຍກອງພົນ ກອງພັນແດງ ກອງພັນນີ້ ຕີຂຶ້ນໄປຮອດພຸ້ນເດ້. ໃນເມື່ອເຮົາຕີຂຶ້ນໄປແລ້ວ ສຸວັນນະພູມມາດ່າເດ້ບາດນີ້ ແມ່ນໃຜບອກໃຫ້ເຮັດເສິກ ໃຫ້ຖອຍມາ ກໍຖອຍແຫຼະ. ລັດຖະບານສັ່ງແລ້ວກໍຖອຍແຫຼະ. ເພິ່ນຢ້ານແກວຕາຍເດ້. ມັນເປັນແນວນັ້ນ ມັນບໍ່ແມ່ນວ່າເຮົາແພ້ເຮົາຊະນະອີ່ຫຍັງ. ອັນນີ້ມັນເລື່ອງ ຄັນແມ່ນເອົາກັນແທ້ໆນະ ແກວກັບລາວນີ້ເຮັດເສິກບໍ່ສູ້ລາວເດີ ຊິບອກໃຫ້. ເຮັດເສິກບໍ່ສູ້ລາວ. ຄັນທະຫານແກວສອງກອງຮ້ອຍ ທະຫານລາວໜຶ່ງກອງຮ້ອຍນະ ເອົາໂລດ ລອງໂລດ. ອັນນີ້ຈິງ ອັນນີ້ນະ ເປັນເລື່ອງຈິງ ບໍ່ແມ່ນເວົ້າຫຼິ້ນໆເດ້. ທະຫານລາວໜ້ອຍດຽວ ເບິດປະເທດມີບໍ່ ສອງສາມໝື່ນ 30,000. ໃຫ້ຄິດເອົາຫັ້ນແຫຼະ. ແຕ່ວ່າລັດຖະບານບໍ່ສະໜັບສະໜູນເລື່ອງສົງຄາມ ບໍ່ໃຫ້ອາວຸດ. ທະຫານສະໄໝກ່ອນໄປໃສເບິດ? ມັນກະເຖົ້າ ມັນກະຕາຍແລ້ວ. ມັນ 50 ປີ ຕອນນັ້ນເຂົາ 30 ປີ ມັນກະ 80 ປີແລ້ວ. ກະຍັງຢູ່ກະມີ ຜູ້ບໍ່ທັນຕາຍກະມີ. ຕາຍຢູ່ ມັນເອົາໄປຂ້າຢູ່ປ່າຢູ່ດົງພຸ້ນເດ້ ເປັນໝື່ນພຸ້ນນະ ມັນເອົາໄປຂ້າ. ປົດອາວຸດແລ້ວມັນເອົາໄປຂ້າ ໄປທໍລະມານຢູ່ປ່າຢູ່ດົງພຸ້ນ. ກັບລົງມາກໍຕາຍ ປ່ວຍຕາຍແຫຼະ. ຜູ້ບໍ່ຕາຍກໍຍັງຢູ່ ຢູ່ລາວກໍມີ ຜູ້ເຫຼືອຜູ້ລອດກໍໄດ້. ອັນແຕ່ເຂົາບໍ່ກ້າເວົ້າຫຍັງດອກ. ແຕກມາຕ່າງປະເທດນີ້ເດ້ ພວກທະຫານເລັກທະຫານນ້ອຍທີ່ວ່າບໍ່ຕາຍນີ້ກໍໜີມາແລ້ວ ເປັນອົບພະຍົບນີ້ແລ້ວ. ເຫັນບໍ່ລະ? ພວກລາວແດງກໍຕາຍຄືກັນ ຕາຍເບິດແລ້ວ ພວກກ່ອນໆຫັ້ນນະ. ຜູ້ມື້ນີ້ມັນກໍເກັບເອົາເລັກໆນ້ອຍໆ ຕາມບ້ານຕາມເມືອງໄປເປັນທະຫານ ມັນກໍຮູ້ຈັກຂີ້ໝູປາດາບປາແດກໄປສັງ ໄປຮັບໃຊ້ແກວຮັບໃຊ້ເຈັກ. ບໍ່ຈົບກໍລອງເບິ່ງ ມັນຊິຈົບແບບໃດກໍລອງເບິ່ງນະ. ຖ້າເບິ່ງບາດຈົບພຸ້ນແຫຼະ ບໍ່ໄດ້ຖຽງຫຍັງດອກ ກໍບໍ່ຖຽງເຈົ້າດອກ ຈົບງ່າຍບໍ່ຈົບງ່າຍກໍບໍ່ໄດ້ຖຽງດອກ. ມາໂລດ ຕາລີບັນກໍໄດ້ ຮາມາສກໍມາໂລດ ຕາລີບັນກໍມາໂລດ ຄັນເຂົາຊິເຮັດນະ. ເຮສໂບລາເຈົ້າຫັ້ນນະ ຮາມາສ ອາບູລາ ມັນຕາຍເບິດແລ້ວ ໃນລີບັງຫັ້ນນະ ອິດສະຣາແອນຈັດການ. ຖ້າຄັ້ງນີ້ນະ ອິດສະຣາແອນກວາດລ້າງລຽບແຫຼະ ຄັ້ງນີ້ນະ. ອາເມລິກາຕົບຫຼັງໄວ້ຊື່ໆດອກ ລອງເບິ່ງເດີ. ໃຜຢາກເຫັນກໍເຫັນ ໃຜຢາກເຂົ້າຂ້າງໃດກໍເຂົ້າໂລດ. ທາງບໍ່ຊອບທຳນີ້ລຸງບໍ່ເອົາ ລຸງບໍ່ໜູນເດັດຂາດ. ຫຼາຍຢູ່ ຍັງຫຼາຍຢູ່ ຜູ້ບໍ່ຕາຍກໍໄດ້ ທີ່ໜີມານີ້ນະ. ແຕ່ວ່າຍ້ອນຫຍັງ? ລັດຖະບານບໍ່ເອົາແລ້ວ ລັດຖະບານໃຫ້ປົດອາວຸດແລ້ວ ລັດຖະບານບອກໃຫ້ຍອມແລ້ວ ຮ່ວມມືກັນແລ້ວ ບໍ່ມີສົງຄາມແລ້ວ. ແຕ່ລາວແດງນີ້ເຂົ້າມາ ມັນບໍ່ວ່າເດ້ ມັນຂ້າຖິ້ມເບິດເດ້. ຄົນຄວາມຮູ້ຄວາມຫຼັກມັນເອົາໄປຂ້າຖິ້ມເບິດ. ມັນກະຈົ່ງໄວ້ຈຳນວນໜຶ່ງ ກັບພວກທີ່ເຫຼືອຢູ່ກັນ ດຽວນີ້ກະອອກມາຊົດເຊີຍ ກະເຮັດຫຍັງ? ເຫຼືອ 70-80 ປີ 70-80 ປີ 74 75 ແລ້ວກະເຂົາໃຫ້ມາບຳນານ ໄປຫາຫຼິ້ນ ຫາເລາະຫຼິ້ນແລ້ວບາດນີ້ ຫາເລາະຫຼິ້ນເດັກນ້ອຍ. ພວກນັ້ນນະ ເປັນບ້າຫຼິ້ນເດັກນ້ອຍແລ້ວດຽວນີ້ ພວກນັ້ນນະ ພວກທີ່ເຫຼືອຢູ່ຫັ້ນນະ ຄັນບໍ່ຕາຍກໍຫາເລາະຫຼິ້ນເດັກນ້ອຍແລ້ວດຽວນີ້ນະ. ແຕກຄອບແຕກຄົວກໍຫາຫຼິ້ນສາວນ້ອຍ ເພາະວ່າຄົນຢູ່ບ້ານນອກມັນຈົນເດ້. ເອົາເງິນໃຫ້ 100 ດອນກໍໄປນຳ ລ້ຽງໃຫ້ກິນແດ່ ເທກແຄແດ່. ນັກຮຽນກໍໄປເທກແຄເອົາ ແລ້ວກໍຢູ່ກິນ. ມັນເປັນສັງຄົມແບບນັ້ນແຫຼະໄດ໋ ດຽວນີ້ນະ. ຂ້ອຍກໍວິເຄາະຄືກັນນັ້ນແຫຼະ. ກໍຖ້າເບິ່ງແຫຼະ ມັນຊິຍັງຈັກມື້ວະດຽວນີ້ນະ ວ່າມັນຊິເປັນຈັ່ງໃດກໍຖ້າເບິ່ງ. ແຕ່ກ່ອນເຈົ້າກໍວິເຄາະວ່າ ປາແລັສໄຕນ໌ ຮາມາສເກັ່ງ ດຽວນີ້ໄປໃສເບິດລະຮາມາສນະ? ພວກຮາມາສໄປໃສ? ບາດນີ້ຊິໄປເວົ້າເຖິງຕາລີບານມາ ກໍເອົາມາແຫຼະຕາລີບານນັ້ນ. ຢ່າລືມເດ້ວ່າໂດນັລ ທຣຳນັ້ນ ຊິຈັດການຕາລີບານໃຫ້ມັນລຽບນັ້ນ ບໍ່ໄດ້ຍາກເດ້ ຫົວໜ້າຕາລີບານມັນຢູ່ກາຕາຫັ້ນເດ້. ຢ່າລືມເດ້ ຢ່າຊິວ່າເຂົາບໍ່ຮູ້ເດີ. ເຂົາຂ້າຄົນບໍ່ແມ່ນທຳມະດາມະນຸດ ເຫັນຕໍ່ໜ້າຕໍ່ຕາ ຊັ້ນລຸງບໍ່ເປັນແນວນີ້ດອກ. ຄັນແມ່ນລຸງຢູ່ໃນລາວຫັ້ນນະ ຖ້າແມ່ນລຸງບໍ່ມີລູກມີເຕົ້ານີ້ນະ ລຸງຊິຂ້າພວກມັນເທື່ອໜຶ່ງແລ້ວໃດ໋. ເວົ້າໃຈເດ້ນີ້ ເວົ້າໃຫ້ຟັງເດີ. 1979 ລູກແຕກນີ້ອ້ອມແອວນີ້ ຫົກລູກ ລູກບັກມຸກບັກກ້ຽງນີ້ນະ ບັກປຸ້ມໆ ລູກແຕກອາເມລິການີ້ນະ ລູກປືນອາກາ 150 ລູກ ຢູ່ໃນລຳກ້ອງ ແລະ ເຂົ້າໄປຢູ່ໃນການສະເຫຼີມສະຫຼອງກິລາ 1979 ເຂົ້າໄປໃນຫັ້ນແຫຼະ ຍ່າງເຂົ້າໄປ ລູກປືນເຂົ້າລຳກ້ອງໄວ້ແລ້ວໃດ໋ ມີແຕ່ປົດຕັບລົງກໍລົວໂລດໃດ໋. ກິນເຫຼົ້າບັກເມົາໆເດ້ ຜູ້ຂັບລົດໄປກໍພັນຕີຂອງພວກອ້າຍນ້ອງປະຕິວັດນີ້ແຫຼະ ຂ້າພະເຈົ້າກໍໃສ່ເຕັມຊຸດປະຕິວັດມັນຫັ້ນແຫຼະ. ບັກອາກາປາກເຈີ້ຍຂອງຂ້າພະເຈົ້າຍັງໃໝ່ໆຢູ່ ແນມຂຶ້ນໄປຄັນເຫັນໄກສອນນີ້ ໂອ້ຍ ເຮັດແລ້ວຄັນເຫັນໄກສອນມື້ນັ້ນ ແຕ່ບໍ່ເຫັນໄກສອນ ໄກສອນບໍ່ມາ ບໍ່ມາເບິ່ງກິລານະ ໂຊວຽດມາເຕະບານ. ທີມເຕະບານນັ້ນມີທີມປະສົມຂອງກອງທັບສະໄໝກ່ອນພຸ້ນເດ້ ເຕະຫັ້ນນະ ມີປະສົມຫຼາຍຄົນ. ເຂົາເຈົ້າບໍ່ເວົ້າຫຍັງແລ້ວ ເຂົາເຈົ້າຖືກປາບແລ້ວ ເຂົາເຈົ້າກໍງຽບໄປແລ້ວກໍແລ້ວ. ມີ ແຕ່ວ່າເຂົາເຈົ້າຊິບໍ່ເວົ້າຫຍັງແລ້ວ ເຂົາເຈົ້າປ່ອຍໄປຕາມຊະຕາກຳແລ້ວເນາະ. ເອົາຈັ່ງຊີ້ແຫຼະລູກຫຼານ ຄັນແມ່ນລຸງນະ ຄາດຕາຍກໍແມ່ນຕາຍແຕ່ຕອນນັ້ນແຫຼະ. ຍິງລົວຂຶ້ນໄປ ມັນຕາຍກອງກັນແລ້ວ ກໍຊິເຕັ້ນລົງອັນລຸ່ມນ້ຳສ້າງ ບ່ອນເຂົາເຜົາຂີ້ເຫຍື້ອນະ ມັນ ຂີ້ເຫຍື້ອມາໃສ່ແລ້ວມັນຈູດແລ້ວ ມັນບໍ່ມີຂີ້ເຫຍື້ອແລ້ວ ຊິເຕັ້ນລົງຫັ້ນ ແລ້ວກໍຊິວີລະເບີດໃສ່ຫົກລູກຫັ້ນ ກໍຊິ ໂອ້ຍ ຄືຊິຕາຍເກືອນກັນແຫຼະ ແລ້ວກໍຊິອົມລູກ ເອົາລູກແຕກແກະໃສ່ໂຕເອງໂລດ ເທົ່ານັ້ນ. ແຕ່ວ່າແນມເຫັນໜ້າລູກກັບໜ້າເມຍ ຄັນຊິເວົ້າແລ້ວບຸນຂອງລຸງຍັງມີ ແມ່ນບໍ່ຕາຍຍ້ອນປ້າເຈົ້ານີ້. ແນມເຫັນໜ້າປ້າເຈົ້າກັບລູກຊາຍ ຫຼັບຕາໄປເຫັນໜ້າປ້າກັບລູກຊາຍເທົ່ານັ້ນ ຈັ່ງບໍ່ຂ້າໂຕເອງຕາຍ. ເກີດມາໃນຊີວິດແມ່ນຄັ້ງນັ້ນແຫຼະຊິຂ້າໂຕຕາຍ ທີ່ວ່າໃກ້ທີ່ສຸດນະ. ຕອນລູກຊາຍຕາຍນີ້ກໍວ່າຊິຂ້າທັງລູກທັງເມຍນີ້ ກໍບໍ່ ມັນບໍ່ຄາດກໍບໍ່ໄດ້ເປັນເດ້ລູກຫຼານເອີຍ. ຈັ່ງໄດ້ເຫັນໜ້າລຸງມາເວົ້າຈ້ອຍໆນຳພວກເຈົ້າທຸກມື້ນີ້ ພວກເຈົ້າຊິວ່າ ຊິມາເວົ້າເຍາະເຍີ້ຍລຸງຫັ້ນນະ ເວົ້າໄປໂລດ. ຖາມວ່າພວກເຈົ້າຊິມາທຽບກັບລຸງຫັ້ນ ຊິເອົາຫຍັງມາທຽບ? ເຈົ້າເຍາະເຍີ້ຍໄປໂລດ. ຄວາມປະສົບການອັນນີ້ ລຸງປະສົບການດ້ວຍຕົວເອງ. ອ້າວ ເຈົ້າຈະເຫັນບໍ່ ຕີຢູ່ເຫຼົ່າງາມ 18B ຄາວນັ້ນຢູ່ພາກໃຕ້ ໃສຊິໃກ້ເຂົາໄດ້? ຂະໜາດປືນກາລະບິນກັບອັນນັ້ນຊື່ໆໃດ໋ ຄໍ 60 ແຟມບາ ຜູ້ຊິກະລັງຊື່ໆໃດ໋ ຍັງຂ້າແກວຕາຍເປັນກັບເປັນເກືອນໃດ໋. ຢູ່ເຫຼົ່າງາມນີ້ຫົວກຸດຫົວຂາດແກວນະ. ເຂົາກໍແປງທາງໄວ້ແລ້ວ ໃຫ້ມັນເຂົ້າມາ ແລ້ວກໍແຟມບາຫ້າກະບອກເຂົາຕັ້ງ ຕາຍເກືອນຢູ່ພີ່ນ້ອງ. ຢູ່ດົງເຫັນຄືກັນ 700-800 ຕາຍຢູ່ດົງເຫັນນັ້ນນະ. ແຕ່ເຂົາຫຼາຍແກວນະ. ເຮົາບໍ່ໄດ້ຕີດອກກັບລາວແດງນີ້ ບໍ່ໄດ້ຕີ. ຕີກັບແກວ ຢູ່ດົງເຫັນກໍຕີກັບແກວ ຕາຍເກືອນກັນ. ຮອດແລ້ວ 700-800 ແກວຕາຍຢູ່ໃນດົງເຫັນນະ. ຮະ ພວກເຈົ້າຄິດເບິ່ງ ທະຫານລາວບໍ່ແມ່ນວ່າບໍ່ເກັ່ງໃດ໋ ແຕ່ມັນນ້ອຍ ມັນບໍ່ຫຼາຍ. ສະບາຍດີ ສະເຕເວັນ. ມັນເປັນຫຍັງຊິບໍ່ແມ່ນ? ຂອງລຸງກໍໄປລົບເອງ. ຂອງລຸງ ກອງຮ້ອຍລຸງນີ້ ກອງພັນຂາວຂຶ້ນໄປ ອັນນະ ພູສັງແຮ່ ແກວ 200 ຄົນ ພວກລຸງມີແຕ່ປະມານ 80 ໜຶ່ງ ຊັດກາງຄືນເບິດຄືນນະ ປະຈັນບານກັນນະ. ລຸງກໍຢູ່ນຳຜູ້ບັນຊາການກອງພັນຫັ້ນແຫຼະ ເປັນຕິດຕໍ່ເປັນຜູ້ນ້ອຍໃຫ້ເພິ່ນ. ເພິ່ນບໍ່ໃຫ້ຍິງປືນຊ້ຳກາງຄືນນີ້ ເພິ່ນວ່າບໍ່ຕ້ອງຍິງ ເອົາລູກແຕກຫັ້ນ ມັນຂຶ້ນມາແລ້ວວີໃສ່ ວີໃສ່ນະ ກັບ 79 60 ປືນນີ້ເພິ່ນບໍ່ໃຫ້ຍິງຊ້ຳນະ ເພາະວ່າຍິງແລ້ວມັນເປັນແສງແມບໆໆໆ ແລ້ວເຂົາເອົາເບ 40 ຖັງເຂົ້າມາເດ ເຮັດມັນນີ້ ໂອ້ຍ M79 ນີ້ ເພິ່ນເອົາຖິ້ມມາໃຫ້ລູກສອງກະຖົງນະ ເອົ້າ ແກັດໜຶ່ງເພິ່ນຖິ້ມມາໃຫ້ລູກນະ. ຂ້າພະເຈົ້າຍິງໃສ່ງ່າໄມ້ເດ້ ບໍ່ໄດ້ຍິງໃສ່ນັ້ນເດ້ ບ່ອນໃດງ່າໄມ້ມັນ ອັນ ຊັດໃສ່ງ່າໄມ້ ງ່າໄມ້ຫັກລົງໄປຈຸ້ຍ ສຸກໃສ່ຫົວມັນຕຶມໆ ມັນກົກຈິກກົກຮັງມັນ ແບບຕ່ຳໆ ມັນນະ ຍິງໃສ່ງ່າມັນນະ ແຕກບາດໃດນີ້ ປີ້ນແຜງແຫຼງແຜງແຫຼງລະເພິ່ນນະ ປິງ ແລ້ວກໍມັນສຸກລົງມາໂລດເດ້ ມັນສັກຊຸ່ມເດ້. ຍິງ ເພິ່ນບອກໃຫ້ຍິງງ່າໄມ້ບັກຫຼ້າ ມຶງບໍ່ຕ້ອງເຮັດແນວອື່ນ ຍິງໃສ່ງ່າໄມ້ ບ່ອນໃດຕົ້ນໄມ້ມັນໃກ້ໆ ມຶງຍິງໃສ່ຕົ້ນໄມ້ໂລດ ມັນຢູ່ຫັ້ນແຫຼະ.